ເຈົ້າ ສະບາຍດີທ່ານຜູ້ຊົມຢູ່ທາງບ້ານທີ່ຮັກແພງທຸກໆທ່ານ. ປັດຈຸບັນນີ້ທີມງານ LSTV ພວກເຮົາໄດ້ເຂົ້າມາຮອດອະນຸສາວະລີສີ່ແຈ ເປັນອະນຸສາວະລີທີ່ເພິ່ນສ້າງຂຶ້ນຢູ່ໃນຈຸດໃຈກາງຂອງສີ່ແຈ ຂອງສີ່ລັດ ເຊິ່ງວ່າລັດທີໜຶ່ງແມ່ນລັດຢູທາ, ສອງແມ່ນລັດໂຄໂລຣາໂດ, ສາມແມ່ນລັດນິວເມັກຊິໂກ ແລະກະສີ່ມາແມ່ນລັດອາຣິໂຊນາ. ເຈົ້າ ຢູ່ອ້ອມແອ້ມອະນຸສາວະລີດັ່ງກ່າວນີ້ຈະບໍ່ມີບ້ານຄົນ ເຊິ່ງວ່າຫ່າງໄກປະມານ 15 ໄມ. ດັ່ງນັ້ນ ອີງຕາມ information ເພິ່ນວ່າເພິ່ນກໍໄດ້ປຸກຟາມຢູ່ອ້ອມອະນຸສາວະລີດັ່ງກ່າວນີ້. ໜຶ່ງ ແມ່ນຈຸດປະສົງເພື່ອຢາກໃຫ້ນັກທ່ອງທ່ຽວມາມີບ່ອນຊົນ ຊົນແດດ ຊົນຝົນ ຊົນສະໂນ. ຖ້າມີຟ້າລົມຝົນຕົກກໍມີບ່ອນຊົນວ່າຊັ້ນຊະ. ແລະ ນອກຈາກນັ້ນແລ້ວ ເພິ່ນກໍປຸກໄວ້ເພື່ອໃຫ້ມີຄົນມາເຊົ່າຂາຍເຄື່ອງໃນເວລາຍາມ holiday ຍາມວັນພັກແຫ່ງຊາດບໍຈັ່ງຊີ້. ເພາະວ່າເວລາຍາມພັກແຫ່ງຊາດນີ້ກໍມີຄົນມາທ່ອງທ່ຽວຫຼາຍ. ເຈົ້າ ອັນນີ້ແມ່ນຈຸດປະສົງໃນການປຸກຟາມ. ເຈົ້າ ອີກເທື່ອໜຶ່ງ ອັນນີ້ແມ່ນອະນຸສາວະລີສີ່ແຈ ທີ່ວ່າເພິ່ນປຸກຂຶ້ນ ຫຼືວ່າສ້າງຂຶ້ນ ຢູ່ໃນລະຫວ່າງແຈຂອງລັດຢູທາ, ລັດໂຄໂລຣາໂດ, ລັດນິວເມັກຊິໂກ ແລະກະລັດອາຣິໂຊນາ ເຊິ່ງວ່າພາສາອັງກິດເພິ່ນເອີ້ນວ່າ Four Corners Monument ເຊິ່ງວ່າເປັນອະນຸສາວະລີທີ່ມີຊື່ສຽງໂດ່ງດັງຢູ່ທົ່ວໂລກວ່າຊັ້ນຊະ. ເຈົ້າ ກະຕິດຕາມນຳທີມງານພວກເຮົາໄປພີ່ນ້ອງ ຊົມໄປນຳກັນ. ເຈົ້າ ຄືບ່ອນນີ້ກໍແມ່ນບ່ອນທີ່ວ່າມີຄົນກຳລັງຂາຍເຄື່ອງຢູ່ວ່າຊັ້ນຊະ. ເຈົ້າ ເຂົາເຈົ້າກໍເຊົ່າກັນມາຂາຍເຄື່ອງຍາມວັນພັກແຫ່ງຊາດ. ບັດນີ້ຢາກຊີ້ໃຫ້ພີ່ນ້ອງໄດ້ເຫັນວ່າເບື້ອງໃດແມ່ນລັດໃດ. ເຈົ້າ ກະ ເຈົ້າ ນີ້ແມ່ນລັດນິວເມັກຊິໂກ, ໂຄໂລຣາໂດ, ລັດຢູທາ ແລະ ລັດອາຣິໂຊນາ. ເຈົ້າ ແລະ ຢູ່ໃນຈຸດໃຈກາງນີ້ ເພິ່ນກໍໄດ້ເອົາແຜ່ນເຫຼັກ ຄືຊິແມ່ນຂະໜາດເສັ້ນຜ່າກາງປະມານ 8 ຟີດ ແລະກະອ້ອມໆນີ້ແມ່ນເພິ່ນກໍຂຽນຕົວໜັງສືໃສ່. ເຈົ້າ ຢູ່ໃນຈຸດໃຈກາງນີ້ເພິ່ນກໍໃສ່ແຜ່ນໂລຫະ ກາກະບາດ ຄືຊິແມ່ນຂະໜາດປະມານ 6 ນິ້ວ ແລະ ແຕ່ລະທິດ ເຈົ້າ ແຕ່ລະທິດນີ້ເພິ່ນກໍອາດຈະໃສ່ເຄື່ອງໝາຍແຕ່ລະລັດ.